ສານປ້ອງກັນຄວາມສະຫງົບປະຊາຊົນລາວ ກ້າວເດີນດ້ວຍບາດກ້າວອັນໜັກແໜ້ນເຂັ້ມແຂງ ເຊີດຊູຄັນທຸງຊາດທຸງພັງ ປິວສະບັດຢ່າງສະຫງ່າຜ່າເຜີຍ ປຽບເໝືອນແຜວໄຟແຫ່ງການປະຕິວັດຂອງປະເທດເຮົາ ທີ່ກຳລັງລຸກຂຶ້ນ ແລະ ເປັນແສງແຫ່ງກ້າສະຫວ່າງໄສວ ເຊິ່ງປະຊາຊົນລາວບັນດາເຜົ່າຜູ້ຮັກຊາດ ກຳລັງກ້າວເດີນໃຕ້ຮົ່ມຊຸມຂອງຊາດຂອງພັກ ປະຕິບັດສອງໜ້າທີ່ຍຸດທະສາດ ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃຫ້ນັບມື້ນັບຈະເລີນ, ຮັ່ງມີ, ເຂັ້ມແຂງ ແລະ ກ້າວຂຶ້ນຢ່າງບໍ່ຢຸດຢັ້ງ. ຮອບຂະບວນເຄື່ອງໝາຍຊາດ. ເຄື່ອງໝາຍຊາດເປັນສັນຍະລັກຂອງສາທາລະນະລັດປະຊາທິປະໄຕປະຊາຊົນລາວ. ໃນຕະຫຼອດ 50 ປີທີ່ຜ່ານມາ, ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ, ສາທາລະນະລັດປະຊາທິປະໄຕປະຊາຊົນລາວໄດ້ເຕີບໃຫຍ່ເຂັ້ມແຂງຂຶ້ນ, ມີຄວາມສາມັກຄີເປັນແຜ່ນຂອງປວງຊົນລາວທັງຊາດ, ສ້າງລັດປະຊາທິປະໄຕປະຊາຊົນ ເປັນລັດທີ່ປົກຄອງດ້ວຍກົດໝາຍຂອງປະຊາຊົນ, ໂດຍປະຊາຊົນ ແລະ ເພື່ອຜົນປະໂຫຍດຂອງປະຊາຊົນ, ບູລະນະລະບອບປະຊາທິປະໄຕປະຊາຊົນລາວ ເພື່ອກ້າວຂຶ້ນສູ່ສັງຄົມນິຍົມ. ກອງກຳລັງຫ້ອງວ່າການສຳນັກງານປະທານປະເທດ, ຫ້ອງວ່າການສຳນັກງານນາຍົກລັດຖະມົນຕີ ແລະ ສະຖາບັນວິທະຍາສາດເສດຖະກິດ ແລະ ສັງຄົມແຫ່ງຊາດ, ກອງກຳລັງກາໝາຍ 50 ປີ ການສະຖາປະນາ ສປປ ລາວ ສະແດງໃຫ້ເຫັນຄວາມໝັ້ນຄົງຂອງຊາດ, ຄວາມເປັນເອກະລາດ, ຮັກສາໄດ້ອະທິປະໄຕ ແລະ ພື້ນແຜ່ນດິນອັນຄົບຖ້ວນ, ການຄຸ້ມຄອງບໍລິຫານລັດ, ການເຕີບໃຫຍ່ຂະຫຍາຍຕົວທາງດ້ານເສດຖະກິດ ແລະ ວັດທະນະທຳສັງຄົມ. ຫ້ອງວ່າການສຳນັກງານປະທານປະເທດ ເປັນເສນາທິການໃນການຄົ້ນຄວ້າ, ສັງລວມ ແລະ ເປັນໃຈກາງໃນການປະສານສົມທົບໃນການກະກຽມ ແລະ ບໍລິຫານ ໃຫ້ແກ່ການເຄື່ອນໄຫວວຽກງານຂອງປະທານປະເທດ, ຮອງປະທານປະເທດ. ຫ້ອງວ່າການສຳນັກງານນາຍົກລັດຖະມົນຕີ ເປັນເສນາທິການໃຫ້ລັດຖະບານ, ນາຍົກລັດຖະມົນຕີ ແລະ ຮອງນາຍົກລັດຖະມົນຕີ ໃນການຄຸ້ມຄອງອຳນວຍຄວາມສະດວກ ແລະ ປະສານສົມທົບ. ສະຖາບັນວິທະຍາສາດເສດຖະກິດ ແລະ ສັງຄົມແຫ່ງຊາດ ເປັນເສນາທິການໃຫ້ແກ່ສູນກາງພັກ ແລະ ລັດຖະບານ ໃນການຄົ້ນຄວ້າ ແລະ ສະໜອງຂໍ້ມູນຂ່າວສານທາງດ້ານວິທະຍາສາດເສດຖະກິດ ແລະ ສັງຄົມຂອງຊາດ. ກອງກຳລັງອົງການຈັດຕັ້ງຄະນະຊ່ວຍວຽກຂອງສູນກາງພັກ, ລົດແຫ່ຮູບປັ້ນປະທານໄກສອນ ພົມວິຫານ ເພື່ອເປັນການສັນລະເສີນ ແລະ ນຶກເຖິງຄຸນງາມຄວາມດີ ແລະ ຮູ້ບຸນຄຸນເຖິງປະທານໄກສອນ ພົມວິຫານ ຜູ້ນຳພາສ້າງຕັ້ງພັກປະຊາຊົນ. ຄະນະຊ່ວຍວຽກຂອງສູນກາງພັກ ໄດ້ເຜີຍຂະຫຍາຍຮູບແບບອັນດີງາມ. ປະທານໄກສອນ ພົມວິຫານ ຍືນຍົງໃນພາລະກິດປະຕິວັດຂອງພັກເຮົາຕະຫຼອດໄປ. ໃນຂະບວນລົດກ້າວເຂົ້າສູ່ທາງໃຕ້ ແມ່ນຂະບວນລົດຂອງສະຫະພັນຮົ່ມເກົ້າແຫ່ງຊາດລາວ ເຊິ່ງເປັນອົງການຈັດຕັ້ງການເມືອງສັງຄົມ ທີ່ນອນຢູ່ໃນລະບົບການເມືອງຂອງລະບອບປະຊາທິປະໄຕປະຊາຊົນລາວ ເຊິ່ງໄດ້ເຕົ້າໂຮມເອົາບັນດານັກຮົບປະຕິວັດທີ່ອົງອາດກ້າແກ່ນ ທີ່ຜ່ານການສຸກຫຼໍ່ແນວແປວໄຟສົງຄາມຕໍ່ສູ້ກູ້ຊາດ ຍາດເອົາເອກະລາດ. ພວກເພິ່ນປຽບເໝືອນເຫຼັກກ້າທີ່ຖືກສຸກຫຼໍ່ມາແລ້ວຫຼາຍທົດສະວັດ. ພາຍຫຼັງທີ່ໄດ້ຮັບການສ້າງຕັ້ງຂຶ້ນໃນວັນທີ 9 ເດືອນກັນຍາ ປີ 2002 ສະຫະພັນຮົ່ມເກົ້າແຫ່ງຊາດລາວ ກໍໄດ້ກາຍເປັນເສນາທິການໃຫ້ສູນກາງພັກ ແລະ ລັດຖະບານ ດ້ວຍການເສີມຂະຫຍາຍມວນເຊື້ອສາລີຜູ້ຮັກສາຂອງຕົນ. ສະຫະພັນຮົ່ມເກົ້າແຫ່ງຊາດລາວ ໄດ້ອອກແຮງຂົນຂວາຍເຕົ້າໂຮມ, ຈັດຕັ້ງ ແລະ ສຶກສາອົບຮົມຖັນແຖວນັກຮົບເກົ່າ ປະຊາຊົນລາວບັນດາເຜົ່າ ໃຫ້ຮັກສາທ່າແທ້ຮູ້ເຊື້ອປະຕິວັດອັນດີງາມ, ປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳ